ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນ. ອຸ່ນກໍຊິມາປູກຜັກພີ່ນ້ອງເອີຍ ມ້ຽນຊິ້ງ. ອາກາດໜາວແລ້ວເລີ່ມແລ້ວພີ່ນ້ອງເອີຍ ສຽງນີ້ເລີ່ມຫາຍ ເລີ່ມແຫບແລ້ວ. ລ້າງຖ້ວຍແລ້ວກໍພໍດີເຖົ້າໂຕ້ເພິ່ນໄຫ້ ເພິ່ນແອບຢາກກິນນົມ ແລ້ວກໍເອົາເຂົ້າໄປນອນກິນນົມ ແລ້ວກໍນອນຫຼັບແລ້ວຮຽບຮ້ອຍແລ້ວ. ອຸ່ນກໍພໍດີລ້າງຖ້ວຍແລ້ວແລ້ວນີ້ ອຸ່ນຊິເຊັດຊິ້ງພີ່ນ້ອງ ເຊັດຊິ້ງແລ້ວກໍປັດ ປັດພື້ນປັດກວາດທາງຫຼັງນີ້ແຫຼະ ແລ້ວກໍຊິເອົາຜັກແພວນະໄປປູກ ເພາະວ່າຜັກແພວນະອຸ່ນເອົາມາແຊມນ້ຳ ມາແຊມນ້ຳແລ້ວມັນອອກຮາກອອກຫຍັງແລ້ວເນາະພີ່ນ້ອງເນາະ. ອຸ່ນຊິໄປປູກນຳກັນກັບໜານຜັກກາດຕົດພີ່ນ້ອງເອີຍ ຫຼືວ່າຜັກກາດຫີນເນາະພີ່ນ້ອງເນາະ. ເພາະວ່າຜັກກາດຫີນນະ ສົນເຮົາເບື້ອງນີ້ມັນບໍ່ມີພີ່ນ້ອງເອີຍ ມັນບໍ່ມີຜັກ. ງົວເຂົ້າທາງນັ້ນແຫຼະພີ່ນ້ອງ ລູກຫຼັບແລ້ວກໍຟ້າວເຮັດ ຈັກໜ້ອຍພັດນ້ອງບອນເລີກໂຮງຮ່ຳໂຮງຮຽນອີກ ໄປຮັບລູກອີກ. ນີ້ພີ່ນ້ອງ ໝາກບວບມານີ້ ມັນຊິຫັນກ້ອງຫຼັງໃຫ້ ເບິ່ງມັນລີ້ພີ່ນ້ອງເອີຍ ມັນບໍ່ເຫັນ. ອຸ່ນແກງໃສ່ກົບມັນນະແຊບໆ ພີ່ນ້ອງເອີຍ. ແກງບວບນີ້ ໝາກນີ້ກໍກຳລັງເປັນ ມັນອີ່ຫຍັງເກາະ ມັນຂ້າມໄປຢູ່ອັນນະ ເບື້ອງອັນສາງສະແປງພຸ້ນພີ່ນ້ອງເອີຍ. ນີ້ ຕົວນັ້ນກໍຊິຂ້າມໄປແລ້ວ. ກຳລັງເປັນໝາກພີ່ນ້ອງເອີຍ. ຖ້ວຍບ່ວງກໍລ້າງແລ້ວຮຽບຮ້ອຍແລ້ວ ອຸ່ນຊິປັດພີ່ນ້ອງ ຊິ້ງ ປັດແລ້ວກໍເຊັດ ແລ້ວກໍປັດພື້ນນີ້ ປັດພື້ນເຊັດແລ້ວຮຽບຮ້ອຍ ແລ້ວກໍຊິເອົາຜັກແພວໄປປູກພີ່ນ້ອງ. ນີ້ຜັກແພວ ເຫັນບໍ່ພີ່ນ້ອງ ເອົາມາແຊ່ນ້ຳຊີ້ລະ ຮາກມັນອອກບາດນີ້ ຮາກມັນອອກແລ້ວເອົາໄປປູກພີ່ນ້ອງ. ແຕ່ວ່າຊິຢາກເດັດຍອດມັນນີ້ມ້ຽນພີ່ນ້ອງ ມັນກະຊິໄດ້ບໍ່ພີ່ນ້ອງ? ແບບເຮົາອັນເດັດຍອດມ້ຽນແລ້ວ ເຮົາເອົາກ້ານມັນນີ້ໄປແຊມ ໄປແຊມ ໄປປູກຫັ້ນນະ. ເພາະວ່າອຸ່ນຊິເອົາໄວ້ໃສ່ປົ່ນກົບ ກົບເຮົາກໍຍັງຢູ່. ເຖົ້າອໍໂຕ້ເພິ່ນຫຼິ້ນພີ່ນ້ອງເອີຍ. ປ່ຽນນ້ຳຄູ່ມື້ ກົບກໍໄດ້ ສີ່ໂຕ. ຊິ້ງເຮົາມັນກະເປື້ອນພີ່ນ້ອງເອີຍ ໄປທຳຄວາມສະອາດກ່ອນ. ຊັກເຄື່ອງຕາກເຄື່ອງ ພຸ້ນ ລົມພັດຕົກເຫ່ຍຍ້າຍຢູ່. ອ້າວ ພີ່ນ້ອງ ບັດນີ້ອຸ່ນກໍທຳຄວາມສະອາດແລ້ວຮຽບຮ້ອຍ ພີ່ນ້ອງ ປັດກວາດແລ້ວຮຽບຮ້ອຍ ພື້ນເຮົາເນາະ ແລ້ວລະ ສິ່ງເຊິ່ງກໍແລ້ວລະ. ບັດນີ້ອຸ່ນກໍຊິໄປປູກຜັກເດີພີ່ນ້ອງເດີ ນີ້ ປູກຜັກແພວນຳກັນຈ້າພີ່ນ້ອງ. ພວກໂມໂຕ້ນອນຊິງພີ່ນ້ອງ ທຳຄວາມສະອາດແລ້ວຮຽບຮ້ອຍ. ອຸ່ນຊິມາປູກຫວ່າງນີ້ແຫຼະພີ່ນ້ອງ ເພາະວ່າຫວ່າງນີ້ມັນບໍ່ມີຜັກເນາະພີ່ນ້ອງເນາະ. ເອົາໃບຫຍ້າ ຂີ້ເຫຍື້ອໃບຕອງອອກກ່ອນ ປູກນີ້. ໂອ້ ຜັກບົວເຮົາກໍກຳລັງງາມ ຜັກບົວບໍ່ເຕ ອົດກໍຊິສຽບໃຫ້ມັນແລ້ວຊະ ເພາະວ່າລາວເຮັດຍັງບໍ່ແລ້ວເນາະພີ່ນ້ອງເນາະ. ນີ້ ເກັບອອກກ່ອນພີ່ນ້ອງເອີຍ ຍັງກໍໄດ້ ຜັກບົວບໍ່ເຕເພິ່ນເອົາມາປູກນີ້ ຍັງບໍ່ໄດ້ແລ້ວ ຊິສຽບລົງເລີຍກໍບໍ່ສຽບພີ່ນ້ອງເອີຍ ມັນເປື່ອຍພີ່ນ້ອງ. ເຮົາຫົດນ້ຳແຮງຫຼາຍກະຊິຕາຍເດ້ພີ່ນ້ອງເອີຍ. ສຽບລົງແລ້ວນີ້ ນ້ຳມື້ນີ້. ເບິ່ງພີ່ນ້ອງ ແລ້ວ ແລ້ວຮຽບຮ້ອຍ. ບັດນີ້ເຮົາກໍຊິຫົດນ້ຳເດີພີ່ນ້ອງເດີ ທີ່ອົ້ນເອົາອັນໃບໄມ້ປົກໄວ້ນີ້ພີ່ນ້ອງເອີຍ ຢາກໃຫ້ດິນມັນຊຸ່ມພີ່ນ້ອງເອີຍ ຢາກໃຫ້ດິນມັນຊຸ່ມ ແລ້ວກໍກັບໜຶ່ງມາກໍອີ່ຫຍັງ ເວລາເຮົາຄຸມຫັ້ນຄຸມນີ້ນະ ມັນຊິບໍ່ຕາຍນະ. ເພາະຢ້ານມັນຖືກແດດແລ້ວ ສ່ວນມາກມັນຈະບໍ່ຢາກຄືນ ບໍ່ຢາກເປັນ ບໍ່ຢາກຕິດພີ່ນ້ອງເອີຍ. ແຕ່ມັນຖືກແດດໜ້ອຍພີ່ນ້ອງ ຫຼັງຈາກທີ່ວ່າມັນຕິດ ມັນເປັນ ມັນປົ່ງແລ້ວຮຽບຮ້ອຍແລ້ວ ເຮົາຈຶ່ງອະນາໄມແລ້ວເກັບອອກພີ່ນ້ອງ. ຄລິບນີ້ກໍລາໄປກ່ອນພີ່ນ້ອງ ພໍ້ກັນຄລິບໜ້າຈ້າ ສະບາຍດີ ບາຍບາຍ.